ພໍ່ຄົວ ເຊຟກະທະເຫຼັກ. ໂອ້ ອັນນີ້ໄດ້ຄົວໃໝ່ວັນນີ້ ຕູ້ກະຕູ້ໃໝ່ອີກ ລ້າງແລ້ວຫວາ? ລ້າງມື້ນີ້ລະ. ວ້າ ໄດ້ຕູ້ແຊ່ໃໝ່ ເພິ່ນຊິເຮັດເພີ່ມດ້ານໂລ ແຕ່ວ່າມື້ນີ້ບໍ່ມີ. ເປັນມື້ໃດກໍມີ ມື້ອື່ນ ພຸ່ງນີ້ຈ້າ. ພຸ້ນລະ ຄິດວ່າມີມື້ນີ້. ຂຽງໃຫຍ່ອີກ ປ້າ ບໍ່ຮອດ 400,000 ເນາະ ກໍເລີຍຫາກະຕຳໄປສົ່ງມື້ກີ້ນີ້. ອັນນີ້ກໍແມ່ນນ້ອງກຸກກິກ ທຸກຄົນວ່າກຸກກິກມາກິນຕຳກັບໃຜທຸກຄົນ? ເປັນຜູ້ຊາຍຊະດ້ວຍ. ນີ້ໆ ທຳແອວຊະອີກເດ້. ພໍດີມີລູກຄ້າມາສັ່ງຕຳອີກເນາະ ສອງຄົກ ແຕ່ວ່າມາພ້ອມກັນຫັ້ນນະ. ພີ່ກຳລັງຕຳໃຫ້ອັນເຈົ້າຄູນົກກັບເຈົ້າ ພໍດີລວມທັງໝົດເປັນເຈັດຄົກເນາະ. ບໍ່ເຫັນໜ້າ ເປັນນັກຮຽນຄືກັນເລີຍເນາະ. ໜ້າຈະເປັນຜູ້ໃດວະ? ໃຄເອີຍ? ອັນນີ້ເປັນຜັກແວ່ນເຄືອ ຊື່ວ່າແມ່? ແວ່ນລອຍ. ມັນເປັນເຄືອ ມັນອອກຕາມທົ່ງນາເນາະ ແຕ່ເດັກນ້ອຍມັກໄປເກັບ. ມັນມີແບບເຄືອກັບແບບໃບ. ແບບໃບຫັ້ນແຫຼະ ກໍເຫັນຢູ່ຫຼາຍໆຢູ່ຕະຫຼາດນະ. ແບບໃບຊອກບໍ່ຍາກດອກ. ອັນນີ້ແບບເຄືອ ກິນກັບອັນແຈ່ວໜໍ່ສົ້ມນີ້ແຊບທີ່ສຸດຍອດເລີຍ. ພໍດີກິນເຂົ້າ ພໍດີກຳລັງຊິກິນເຂົ້າແລ້ວ ຟ້າລົມແຮງໆ ພຸ້ນນະ ວ້າ ກິນເຂົ້າຢູ່ແລ້ວຟ້າລົມມາວາບວາບ ອີ່ຫຍັງກໍປືດເບິດ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ມື້ກີ້ຫາກະຕຳໃຫ້ພວກສາວຄູເນາະ ສາວຄູນຸກ ສາວຄູຈີ ສາວຄູນຸກເປັນຄົນສັ່ງເນາະ. ເຂົາເຈົ້າໄດ້ເງິນອັນອີ່ຫຍັງນີ້ແຫຼະ ໄດ້ເງິນອັນລວມອີ່ຫຍັງນີ້ແຫຼະ 400,000 ວ່າຊັ້ນ. ໄດ້ຕຳອີ່ຫຍັງໄດ້ແດ່ ເຂົາເຈົ້າກໍສັ່ງມາ ມີຕຳຄົກ ເອີຍ ຕຳຕ່ອນຄົກໜຶ່ງ ຕຳເຂົ້າປຽກຄົກໜຶ່ງ ຕຳໝີ່ຂາວຄົກໜຶ່ງ ກໍຄືຕຳເສັ້ນເລັກຫັ້ນເນາະ ຕຳໝີ່ຂາວ ແລ້ວກະຕຳໝີ່ໄວ້ສອງຄົກ ແລ້ວຕຳເຂົ້າປຸ້ນສອງຄົກເນາະ. ນີ້ຖືກ 300,000 ປາຍ ບໍ່ຮອດ 400,000 ເນາະ ກໍເລີຍຫາກະຕຳໄປສົ່ງມື້ກີ້ນີ້. ອັນນີ້ກໍແມ່ນນ້ອງກຸກກິກ ທຸກຄົນວ່າກຸກກິກມາກິນຕຳກັບໃຜທຸກຄົນ? ເປັນຜູ້ຊາຍຊະດ້ວຍ. ນີ້ໆ ທຳແອວຊະອີກເດ້. ພໍດີມີລູກຄ້າມາສັ່ງຕຳອີກເນາະ ສອງຄົກ ແຕ່ວ່າມາພ້ອມກັນຫັ້ນນະ. ພີ່ກຳລັງຕຳໃຫ້ອັນເຈົ້າຄູນົກກັບເຈົ້າ ພໍດີລວມທັງໝົດເປັນເຈັດຄົກເນາະ. ພີ່ກໍບອກວ່າ ອໍເດີຍັງອີກເຈັດຄົກເດີ. ເຂົາເຈົ້າຈົນຕົກໃຈ ໂດນແທ້ນະ. ເຂົາເຈົ້າວ່າຊິອັນມາກິນຢູ່ຮ້ານ ແຕ່ປ່ຽນໃຈເນາະ ປ່ຽນໃຈໃສ່ຖົງກັບບ້ານ ໄປກິນຢູ່ບ້ານເອົາ ເພາະວ່າເຂົາເຈົ້າກໍມີວຽກເນາະ ວ່າລັດຄິວໃຫ້ໄດ້ບໍ່? ຕິກກໍວ່າລັດຄິວບໍ່ໄດ້ເດີ ເພາະວ່າໄດ້ອັນສາວຄູເຂົາເຈົ້າໄດ້ນັດແລ້ວເນາະ ວ່າໃຫ້ໄປສົ່ງຕອນປະມານ 1 ໂມງ ຕິກກໍເລີຍເລີ່ມກຽມຕຳໃຫ້ຕອນ 12 ໂມງ. ລັດຄິວໃຫ້ບໍ່ໄດ້ ວ່າຕາມຄິວເດີ ເຂົາເຈົ້າກໍເລີຍວ່າ ໂອເຄ ຊັ້ນໃສ່ຖົງກັບບ້ານເດີ ແລ້ວລາວໂທຫາແດ່. ໂອເຄ ໄດ້ເນາະ. ທີແລກເພິ່ນວ່າເພິ່ນຈະມານັ່ງກິນ ວ່າຊິລັກຖ່າຍກຸກກິກໃຫ້ເບິ່ງ. ດຽວອັນກຸກກິກພັກໂຮງຮຽນ ອັນເພິ່ນໄປເສັງເລີກໂຮງຮຽນມາແລ້ວເພິ່ນມາແວ່ກິນຕຳເນາະ ມາແວ່ກິນຕຳນຳ. ດຽວຊິປິ່ນກ້ອງຫຼັງໃຫ້ເບິ່ງວ່າແມ່ນຜູ້ໃດທຸກຄົນ. ເປັນຜູ້ຊາຍຕິເນຍ. ນີ້ທຸກຄົນ ຊື້ໄວ້ເບິ່ງ ບໍ່ເຫັນໜ້າ ເປັນນັກຮຽນຄືກັນເລີຍເນາະ. ໜ້າຈະເປັນຜູ້ໃດວະ? ໃຄເອີຍ? ໃຫ້ກຸກກິກມາເບິ່ງຄລິບນີ້ອີກເນາະ. ຍັງບໍ່ຮູ້ໂຕເດ້ຫັ້ນນະ ວ່າລັກຖ່າຍເນາະ ວ່າແອບຖ່າຍ. ເຂົາເຈົ້າກິນແລ້ວ ເຂົາເຈົ້າກໍຊິກັບໄປໂຮງຮຽນແລ້ວເນາະ. ໃຫ້ແມ່ໄປຊື້ອັນໝີ່ໄວໆມາ ໝີ່ໄວໆກໍເບິດ. ຕຳໝີ່ໄວໆອອກດີໆເດ້ ກັບຕຳທະເລ ຕຳຕ່ອນ ປະເພດເສັ້ນນະ ເປັນເຂົ້າປຽກ ເປັນເຝີນີ້ທຳມະດາ. ນີ້ ນ້ອງຊາຍ ຊິພາກັນໄປໂຮງຮຽນແລ້ວວັນນີ້. ໃຄເອີຍ ລີອີກ ກິກ ເປັນໃຜ? ຮະ? ໃຜ? ຖາມເອີອູອີກ ຕ້ອງຖາມເອີອູອີກເນາະ ເປັນໃຜ? ດຽວຖອນເງິນໃຫ້ນ້ອງກ່ອນ ເພາະນ້ອງຟ້າວໄປໂຮງຮຽນລະຕິ ຊິໄປໂຮງຮຽນຕໍ່ບັດນີ້. ໂອ້ຍ ມີແຮງເສັງແລ້ວເນາະ. ເສັງແລ້ວມື້ໃດ? ແກ້ເສັງ ແກ້ສູນ. ຄິດວ່າເລີ່ມເສັງພາກຮຽນສອງລະ ທິດໜ້າ. ເຮົາຍັງຊິໄດ້ຢູ່ນີ້ອີກທິດໜຶ່ງ. ເດີ ກໍມາກິນເຂົ້າກິນນ້ຳ. ເອີ ພັກຮຽນແລ້ວກໍມາລ້າງຖ້ວຍເຮົາກິນເນາະ. ເຕີງເຕີງ ໂອ້ຍ ຕື່ນນອນແລ້ວຫວາ ໂອ້ນ ຕື່ນນອນລະ ນອນອີ່ມຕາແລ້ວຫວາ. ເອີ ອາລົມດີແລ້ວຕິ ອາລົມດີແລ້ວເນາະ. ຂີ້ໄຫ້ບໍ່? ເອີຍ ຢາກມາ ມາ ໄປ ເອົາ ຄືດີເຊົາແລ້ວຕິ. ໂອ້ ຍັງແດງໜ້ອຍໜຶ່ງ. ຫູເຕີງກັນເຊົາແລ້ວວ່າ ຫູເຕີງນະ ຍັງແດງໜ້ອຍໜຶ່ງ. ເອີ ເມື່ອວານນີ້ແດງແທ້ ແດງວ່າ. ໂຕ ໂຕ ກິນເຂົ້າບໍ່? ໝ່ຳໆບໍ່? ໝ່ຳໆບໍ່? ໝ່ຳ ຫິວເຂົ້າຫວາ? ໂອ້ ນອນຕື່ນແລ້ວຫິວເຂົ້າເນາະ. ຊິມາຕຳຊ່ວຍຫວາ? ຕຳໃຫ້ລາວໄປສົ່ງໃຫ້ເດີ ໄປສົ່ງໃຫ້ເດີ. ເອີ ຍ່າງຄືຕົວເປັດໄປເດີ ກາບ ກາບ ກາບໄປເດີ ປຽບ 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 ປຽບໄປເດີ. ຍິ້ມໄດ້ໄໝ? ເອົາບໍ່? ຍິ້ມແດ່ ເຂົ້າໃຈບໍ່? ໂອ້ ອາເລີ ອາເລີ ອາເລີ. ຍັງໄງ ຍັງໄງ ເຕີງ ໃຊ່ວ່າອາລົມດີນະ. ເອີ ອາລົມດີບັດນີ້ ໜ້າບູດແລ້ວ. ເອີ ພໍດີກິນເຂົ້າ ພໍດີກຳລັງຊິກິນເຂົ້າແລ້ວ ຟ້າລົມແຮງໆພຸ້ນນະ ວ່າ ກິນເຂົ້າຢູ່ແລ້ວຟ້າລົມມາວາບວາບ ອີ່ຫຍັງກໍປືດເບິດ. ຝົນຕົກບັກແຮງໆ ຝົນຟ້າຮ້ອງອີກ. ເຢັນເດ້ ຢ່າງວ່າເປັນແບບນີ້ນະ ເຢັນເດ້. ບໍ່ໃຫ້ມັນຟ້າລົມແຮງກໍພໍເນາະ ຢ້ານເຮືອນ ຢ້ານຫຍັງປືດເບິດຫັ້ນນະ. ຍັງແມ່ນຝົນຕົກແບບນີ້ກໍເຢັນເນາະ. ອັນນີ້ແມ່ມ້ຽນໃຫ້ ນັ່ງກິນເຂົ້າມື້ກີ້ນີ້ ນັ່ງກິນເຂົ້າຫາກະອີ່ມ ແມ່ມາປູສາດໄວ້ໃຫ້. ພໍດີເອົາລົດຕາກຝົນເລີຍ ອັນ ລ້າງລົດເລີຍ. ເບິ່ງຝົນພະແມ່ຕູ້ກໍປຽກເບິດຕູບ. ຕ້ອງເອົານ້ຳໄປໃຊ້ ຕ້ອງເອົານ້ຳໄປໄວ້ໃຊ້. ໂອ້ ໂອ້ ຂະໜາດຢູ່ໃນເຮືອນນີ້ຍັງຝົນພະ ອັນພຸ້ນນີ້ ປຽກເບິດເລີຍນີ້ນະ. ມັນເຢັນຊົມແຮງ. ເຮັດຫຍັງອະແມ່? ໂອ້ ເມື່ອກີ້ຟ້າລົມອັນນັ້ນປືດ ຜ້າປູໂຕະຫັ້ນນະ ປິວ ມັນເປື້ອນ ແມ່ໄປລ້າງໃຫ້. ອຸ້ຍ ຟ້າເຫຼື້ອມນີ້ລະ ຕື່ນເອົາ ຕື່ນເອົາ ໜ້າກົວມາກ. ອັນຜັກແວ່ນເນາະ ອັນນີ້ແມ່ນຜັກແວ່ນເຄືອ ຊື່ບໍ່ແມ່? ຜັກແວ່ນລອຍ. ມັນເປັນເຄືອ ມັນອອກຕາມທົ່ງນາເນາະ ແຕ່ເດັກນ້ອຍມັກໄປເກັບ. ມັນມີແບບເຄືອກັບແບບໃບ ແບບໃບຫັ້ນແຫຼະ ກໍເຫັນຢູ່ຫຼາຍໆຢູ່ຕະຫຼາດນະ. ແບບໃບຊອກບໍ່ຍາກເນາະ. ອັນນີ້ແບບເຄືອ ກິນກັບອັນແຈ່ວໜໍ່ສົ້ມນີ້ແຊບທີ່ສຸດຍອດເລີຍ. ອັນນີ້ຊິກິນກັບຫຍັງແມ່? ກັບໜໍ່ສົ້ມ. ແຈ່ວໜໍ່ສົ້ມຫວາ? ເອີ ເບິ່ງດູ ຫາກຊອມຍາກ ອັນນີ້ມັນເປື້ອນ. ມັນຄືຜັກແວ່ນ ຜັກແວ່ນໃບ. ປ້າ ມື້ນີ້ໄປຕະຫຼາດ ເຫັດປວກແດງຫັ້ນນະ ຫຼາຍໆ ເຂົາເຈົ້າວ່າເຫັດປວກໄຟ ບໍ່ໄດ້ຖ່າຍເບິ່ງ. ຟ້າວໄປຟ້າວມາ ເມືອກ. ເຄີຍກິນລະ. ແມ່ໜູຮັກວ່າເມືອກ ບໍ່ເຄີຍກິນເລີຍ ບໍ່ໄດ້ກິນຈັກເທື່ອ. ໂອ້ ເຢິງ ເອີ ມັນຊິລົ້ມນີ້ລະເຢິງເອີຍ. ເອີ ເປື້ອນ ດິນ ຂີ້ດິນ. ກິນໝົດບໍ່ເຂົ້າ? ຜູ້ເຫຼືອມາເຫີໝົດແທ້. ປ້ອນເຂົ້າບັກເຢິງມື້ກີ້ນີ້ເບິດກ້ຽງແຊະ. ມັນໄປເບິ່ງເດັກນ້ອຍເຂົາຫຼິ້ນຢູ່ຫັ້ນ. ບໍ່ອີ່ມຊັ້ນບໍ່? ອ້າວ ບໍ່ອີ່ມ ວ່າຊັ້ນ ຮ້ອງເຍີະເຍີະນີ້. ເຢິງ ໄປຮັດຄໍມັນຢູ່ຫັ້ນ. ມາຮັດໃຫ້ເດີ ມັນເອື່ອຍ. ແມ່ໜູຮັກມາເຫີ. ເອີ ຊື້ຕະຫຼາດມື້ວານນີ້ບໍ່ທັນເຮັດ. ອໍ ຊື້ແຕ່ວານນີ້. ເອົາ ຄືເຫັນປະຢູ່ໂຕະ. ຢູ່ຕະຫຼາດກໍຜັກຫຼາຍໆ ຜັກສຸບ. ເຫັນເປັນຜັກແວ່ນອັນໃບຫັ້ນ ຜັກແວ່ນອັນນີ້ບໍ່ເຫັນ. ໄປຊາບພົບແລ້ວໄປແວ່ຕະຫຼາດ. ໜໍ່ ເຂົາເຈົ້າເອີ້ນຊື້ໜໍ່ລັນ. ອໍ ອີ່ແມ່ຊື້ແລ້ວ. ເອີ ໜໍ່ລັນເຕັມຕະຫຼາດເລີຍ ໂລໜຶ່ງ 25 ພັນ. ກິນທຸກມື້. ແມ່ອີດາວໄປຊື້ຍັງວ່າ 30 ຢູ່. ເຂົາລະ ເຂົາຂາຍຫຼາຍບ່ອນ ບໍ່ຮູ້ວ່າແຕ່ລະບ່ອນໂລເທົ່າໃດ ກໍຊິຂາຍຄືກັນບໍ່ແມ່ນແທ້ເນາະ. ເຮັດຫຍັງນີ້ເອີຍ ເບິ່ງບັກເຕີ ເອົາໃຫ້ລະ ໄປໃສ. ໂອ້ຍ ເມື່ອຍລະ ເມື່ອຍພາເລາະລະ ມັກເລາະຂະໜາດວ່ານີ້. ໂອ້ຍ ໂອ້ ເວົ້າໃຫ້ລະກັດນະ ເວົ້າໃຫ້ລະກັດ. ໂອ້ ເຕີງນີ້ເນາະ ເຕີງເຢິງນີ້ເນາະ. ມັນເຈັບຕີນມັນ ຢຽບ ມັນຢາກໄປເລາະ ໄປ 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 ຢຽບມີຫີນນ້ອຍໆ ມັນມັກເລາະມັກເລງ. ເອີຍ ມັນຢຽບອັນທາງຢາງເວີຍ ມັນຊິໄຫ້ ມັນແຮ່ງມັກ. ອ້າຍ ບຶນໜ້າພີ້ ບຶນໜ້າພີ້ເຢິງ. ເອີ ມາ ຢາກນອນ ມາ ແຕ່ເຊົ້ານອນເທື່ອດຽວ. ມັນນອນອັນ ນອນສວຍນອນເຝົ້າມັນ ເປັນ 12 ໂມງເພິ່ນຕື່ນ. ມັນບໍ່ອື້ເດ້ ເພິ່ນຊິອື້ ເພິ່ນຊິອື້ຢ່າງດຽວ. ມັມໆ ຍັງຫາກະກິນອີ່ມ. ມັມໆ ເອີຍ ວ້າ ເຮັດຫຍັງ? ເຮີ້ຍ ເນີຍ ເນີຍ ເຮັດຫຍັງ? ເຮີ້ຍ ຄັນແຂ້ວວ່າ ແຂ້ວຊິໂປ່ງຫວາ? ອັນນີ້ກິນໄດ້ຜົມ. ໂອ້ຍ ກິນໄດ້ຜົມເນາະ. ເອົາມາອົມ ນີ້ ນີ້ ນີ້ເດ້. ອັນໄປຕະຫຼາດມື້ກີ້ນີ້ໄດ້ຜັກ ອັນນີ້ ໄດ້ຜັກກ້ານຈອງມາ ເອົາມາໃສ່ຕຳເຂົ້າປຸ້ນ ເອົາມາໃສ່ຕຳ. ເຫັນຜັກກະເສດ. ທຸກຄົນ ຕອນນີ້ກໍປິດຮ້ານເປັນທີ່ຮຽບຮ້ອຍແລ້ວ. ມື້ນີ້ປິດໄວເດີ ມີອັນອໍເດີ ມີລູກຄ້າຕອນອັນຊ່ວງສວຍໆ ຮອດຊ່ວງແລງໆເນາະ ແລ້ວກະເບິດ ແລ້ວກະບໍ່ມີລູກຄ້າເລີຍ. ຕອນນີ້ປິດໄວເພາະວ່າຫິວເຂົ້າ ຊິໄປອຸດໜູນສາວຄູນົກເນາະ ຊິໄປກິນດາດຮ້ານສາວຄູນົກກ່ອນເນາະ. ຄິດຢາກດາດຫຼາຍໆມື້ລະ ມື້ນີ້ກໍເລີຍວ່າຊິໄປກິນກັບນ້ອງສາວເນາະ. ແມ່ກໍປິດຮ້ານອີ່ຫຍັງແລ້ວລະ ຊວນອີ່ແມ່ໄປ ແລ້ວອີ່ແມ່ບໍ່ໄປ. ໂອ້ ມືດເດ້ເນາະ ອີ່ແມ່ບໍ່ໄປ ກໍເລີຍຊິໄປໄດ້ສອງຄົນ. ດຽວອັດຕູ້ແລ້ວກໍຊິພາກັນອອກ. ອັນຄູນົກເພິ່ນເຮັດ ແຕ່ກີ້ເພິ່ນເຮັດເປັນດາດເປັນຊຸດ ຊຸດໜຶ່ງ 180,000 ກີບ ແຕ່ວ່າອັນເຫັນເພິ່ນໂພສລົງເນາະ ເຮັດເປັນມີດາດໂລນຳ ແລ້ວກໍມີເປັນພວກເຂົ້າຜັດ ເປັນອາຫານຕາມສັ່ງ ເປັນອາຫານຈານດ່ວນຫັ້ນອີກຫັ້ນນະເນາະ. ກໍເລີຍວ່າຊິໄປອຸດໜູນເພິ່ນ ມີແຕ່ເພິ່ນມາອຸດໜູນຕົວເອງ ກໍເລີຍວ່າຊິປ່ຽນໄປອຸດໜູນໝູ່ແດ່ເນາະ ບັດນີ້ເນາະ. ກໍຄິດຢາກກິນດາດເດ້. ໂອ້ຍ ຍົກ ເບິ່ງແມ ຍົກອັນປະຕູອັນ ອັດຕູ້ກ່ອນ. ອີ່ແມ່ຢູ່ກັບບັກຈື ເພິ່ນວ່າອີ່ມລະ ເພິ່ນກິນແຈ່ວໜໍ່ໄມ້ສົ້ມ. ນີ້ກໍກິນແລ້ວ ແຕ່ວ່າອັນກິນໜ້ອຍໜຶ່ງ ພໍດີລູກຄ້າມາສັ່ງຕຳ ແລ້ວກໍຄືວ່າອີ່ມລະ ບໍ່ແລ້ວເຂົ້າ ກໍເລີຍວ່າຊິໄປກິນດາດເອົາ. ມື້ນີ້ກໍຈະປິດຮ້ານໄວໆແຫຼະເນາະ ຮ້ານໃດກໍຄືວ່າປິດລະ. ອັນນີ້ເຮົາຊິໄປທາງຕະຫຼາດເນາະ ອັນນີ້ແມ່ນອ້ອມເຂົ້າທາງຕະຫຼາດ. ຮ້ານຄູນົກກໍຢູ່ບໍ່ໄກເລີຍ ຢູ່ໃກ້ແຄມນ້ຳຊານ. ຕະຫຼາດບາງຮ້ານກໍຍັງເປີດຢູ່ເລີຍ ເຈົ້າເປີດຕະຫຼາດເນາະ. ຮ້ານຄູນົກກໍໄປຊື້ອີກໜ້ອຍໜຶ່ງກໍຮອດລະ ບໍ່ໄດ້ຢູ່ໄກ. ແລ້ວຝັ່ງນີ້ຈະເປັນແຄມນ້ຳຊານເດ້ ຝັ່ງນີ້ ຮ້ານແຄມນ້ຳຊານ. ນີ້ ເຖິງແລ້ວຈ້າ. ໂອ້ ຄົນຫຼາຍເລີຍເນາະ. ພໍ່ຄົວ ເຊຟກະທະເຫຼັກ. ໂອ້ ອັນນີ້ໄດ້ຄົວໃໝ່ວັນນີ້ ຕູ້ກະຕູ້ໃໝ່ອີກ ລ້າງແລ້ວຫວາ? ລ້າງມື້ນີ້ລະ. ວ້າ ໄດ້ຕູ້ແຊ່ໃໝ່ ເພິ່ນຊິເຮັດເພີ່ມດາດໂລ ແຕ່ວ່າມື້ນີ້ບໍ່ມີ. ເປັນມື້ໃດກໍມີ ມື້ອື່ນ ພຸ່ງນີ້ຈ້າ. ພຸ້ນລະ ຄິດວ່າມີມື້ນີ້. ຂຽງໃຫຍ່ອີກ ປ້າ ໝໍ້ກະທະກັບໝໍ້ກະທະໃຫຍ່. ຊິເດີນເຂົ້າໄປໃນຄົວຈັກບາດໜຶ່ງ. ປ້າ ຄົກນະ ຢາກໄດ້ເດ້. ເຮົາເດີນນີ້ ຄົກເກົ່າຫວາ? ເມີຕິ ຄືວ່າເຍີະໆເນາະ. ອັນນີ້ຫວາ ນົກວ່າແກັດໜ້າດຽວ. ແມ່ນ. ວ່າຈະຊື້ແກັດຢູ່ເດ້. ໄອ້ຕັ້ງແຕ່ອັນເປີດຮ້ານພຸ້ນເລີຍວັນນີ້ ວ່າຈະຊື້ອັນ ຊື້ ແກ້ວ ແລ້ວບັດນີ້ມັນຮ້ອນລະ ແຕກອົວອອກ. ຕ້ອງໄດ້ໃສ່ໜ້າເລະແບບນີ້ ຈັ່ງບໍ່ແຕກ. ໃສ່ໜ້າແກ້ວລະ ເລີຍປະດັບປະດາ. ຕົວນີ້ເທົ່າໃດນີ້? ຕົວນີ້ ປ່ອຍອອກບໍ່ ຫຼືວ່າ ກໍເລີຍຂາຍຊື້ເລີຍວ່າ 380,000 ອະ ແລ້ວມັນເປັນໜ້າແກ້ວ ຖືກແທ້ 2022 ປ້າ ນີ້ 2026 ກໍ ເງິນມັນເດ້ ອ້າວ ຄືວ່າເຫັນຖ່າຍ ຄືວ່າກະຖ່າຍເຍີໆນີ້ຊະບໍ? ເອີ ເອົ້າ ຄືວ່າເຫັນເຍີໆແຫຼະ. ເອີ ອັນນັ້ນແຫຼະ ຕົວນັ້ນເລີຍ. ອັນກະຄວາ ອັນດຽວກໍຜັດ ເຂົ້າຜັດເນາະ. ເອີ ໂດຍ. ອັນນີ້ແມ່ນເພິ່ນຊື້ໃໝ່ ເພິ່ນເປັນອັນແກັສໜ້າດຽວ ພໍດີເປັນສາມເຕົາ ສາມໜ້າ ສອງຄົນ ສອງຜົວເມຍເຮັດ ວ່າຊັ້ນ. ອັນນີ້ເຮັດອັນດຽວນີ້ ຊອຍຜັກອຽມ ໝູກະທະ ອັນບົດໄມ້ທັນ. ເອີ ແມ່ນແທ້ບົດ ນີ້ ໄມ້ທັນ ເຮັດຕົວກົວ ຫາກັນໜີວຸ່ນມາ ມາເຈີນີ້ ມັນກໍຫົວປິ່ນ. ປິດກ່ອນເດີ ບັດນີ້ ເອີ ມັນສວຍໄດ້ມາແລ້ວແບບພ້ອມກັນຫັ້ນນະ. ຢ່າເວົ້າ ວ້າວ ຕອນນີ້ອັນເຕົາເຮົາມາລະ ແລ້ວກະນີ້ເປັນຊຸດດາດເນາະ. ວ້າວ ເຕົາມາ ເອົານ້ຳຊຸບໃສ່. ໂອ້ ອັນນີ້ແມ່ນນ້ຳຊຸບເດີ ບໍ່ແມ່ນນ້ຳເກັກຮວຍ. ບາງຄົນຫຼົງອັນເຢັນໆໃສ່ຈອກອີກເດ້ ເພາະວ່າໃສ່ອັນໂຖນ້ຳເດ້ເນາະ. ອັນນີ້ກະຊິມີກຸ້ງ ຫອຍ ປູ ປາ ໝຶກ ແລ້ວກະເປັນອັນນີ້ກໍນົມໝູສາມຊັ້ນ ຍໍຂາວ ແລ້ວເປັນກຸ້ງເນາະ. ກະໄດ້ຊຸດໜຶ່ງ 180,000 ອັນນີ້ 180,000 ແລ້ວກະເປັນອັນໄດ້ແຖມຜັກໃຫ້ຊຸດໜຶ່ງ. ຜັກນີ້ກະມີຜັກໂຫມ ຜັກກາດຂາວ ແລ້ວກະລ່ອນ ແລ້ວກະໄຂ່ ໄຂ່ໄກ່ຫັ້ນນະ ແລ້ວກະຜັກບົ້ງ ມັນຢູ່ຟາກພຸ້ນເນາະ. ໂອ້ຍ ຄືຊິນົວເນາະ. ແລ້ວກະນ້ຳຈິ້ມນີ້ແມ່ນອັນແຈ່ວສຸກີ້ ດຽວນີ້ແຈ່ວອັນນະ ນ້ຳຈິ້ມຖົ່ວ. ແລະຕອນນີ້ກໍເຖິງຂັ້ນຕອນເອົາສາມຊັ້ນລົງໄປດາດເນາະ. ຈະໄດ້ພາກສຽງເອົາທຸກຄົນ ເພາະວ່າມັນມີສຽງເພງເນາະ ຢ້ານຕິດຫັ້ນນະ ເລີຍມາພາກສຽງເອົາຊະ. ນີ້ ປ້າຢາກໃຫ້ອັນຍິນສຽງອັນຕອນເຮົາດາດຊີ້ນຂະໜາດເລີຍ ດາດສາມຊັ້ນມັນດັງຫັ້ນນະ ເປັນຕາແຊບຂະໜາດເລີຍ ເພາະວ່າຫິວແດ່ດອກຕອນນີ້ນະ. ນີ້ ແລ້ວກະອັນມັນຈະມີນົມໝູພ້ອມເນາະ ນົມໝູນີ້ຕິຈະຈຸ່ມເອົາ ເພາະວ່າດາດແລ້ວມັນຮູ້ສຶກວ່າມັນຂົມ ມັນໄໝ້ ໄໝ້ໝໍ້ ໄໝ້ໜ້າເຕົາດາດຫັ້ນນະ ກໍເລີຍວ່າຈະເອົາມາຈຸ່ມໃສ່ເອົາ. ນີ້ ນ້ອງສາວກໍເປັນຄົນຄີບອັນປາໝຶກເດີ ນີ້ນະ ເປັນປາໝຶກ ຄາງໝຶກເນາະ ຄາງໝຶກໃສ່ ແລ້ວກໍເຕີມນ້ຳຊຸບ ອັນເຫັນຢູ່ໂຖມັນເປັນນ້ຳຊຸບເດີ ບໍ່ແມ່ນນ້ຳເກັກຮວຍເດີ. ນີ້ທີ່ດຶງໆໆຢູ່ນີ້ກໍເປັນໝຶກກອບເນາະ ໝຶກກອບ ໜ້າຈະເປັນໝຶກໃຫຍ່ ໝຶກກອບນີ້ນະ ເພາະວ່າມັນເປັນຕ່ອນຍາວໆ ຕ່ອນໃຫຍ່ໆແບບນີ້ເນາະ. ໂຕໃຫຍ່ຫັ້ນຈະຫຍາບນະ ທີ່ເພິ່ນມັກໂຕທຳມະດາ ໂຕກາງໆນະ. ແລ້ວກໍຈະມີສະໄບນາງ ຫຼືວ່າຍໍຂາວ ນີ້ ມີແນວລະໜ້ອຍຫັ້ນແຫຼະ ກະສົມລາຄາຢູ່ທຸກຄົນ. ມັນຈະມີສາມຊັ້ນ ມີນົມໝູ ແລ້ວກະມື້ນີ້ບໍ່ມີຊີ້ນງົວ ຄູນົກວ່າ ບໍ່ມີຊີ້ນງົວ ບໍ່ມີອັນຫອຍແຄງເນາະ. ນີ້ ກຸ້ງກະໂຕໃຫຍ່ໆ ເພິ່ນສັ່ງໄດ້ອັນ ໄດ້ໄຊໃຫຍ່ຫັ້ນນະ ເພິ່ນສັ່ງໄດ້ກຸ້ງໄຊໃຫຍ່ ແລ້ວເພິ່ນໃຫ້ມາກຸ້ງມາສີ່ໂຕເນາະ. ກະຖືວ່າສົມລາຄາຢູ່ເນາະ ເພາະວ່າດຽວນີ້ອີ່ຫຍັງກະແພງ. ນີ້ ອັນນີ້ ອັນນ້ອງສາວກະຊິເອົາໄຂ່ມາໃສ່ ເບິ່ງວິທີກົນໄກການອັນເຕາະໄຂ່ເພິ່ນ ທີ່ບອກວ່າໃຫ້ອັນສັກລົງເລີຍ ອັນເຈາະແບບໃຫ້ມັນທະລຸເປັນສອງຟາກສອງຮູຫັ້ນນະ ໃຫ້ເພິ່ນເຈາະແຕ່ຮູດຽວ ມັນກະບໍ່ລົງແລ້ວເນາະ. ນີ້ ຕິລະບອກວ່າໃຫ້ເຈາະທາງເທິງພ້ອມ ຍັງບໍ່ຟັງອີກຕອນນີ້ນະ. ນີ້ ເພິ່ນກະເລີຍວ່າ ເອີ ເອົາລອງເບິ່ງ ເພິ່ນວ່າ ຈ້ວະ ບາດໜຶ່ງລຸລົງເບິດເລີຍ ຕົກໃຈ ຕົກໃຈ ຫຼືດີໃຈບໍ່ ເພາະວ່າໄຂ່ອັນຢູ່ຟາກເພິ່ນເບິດເດ້. ມາກິນສອງເອື້ອຍນ້ອງເນາະ ມື້ນີ້ມາກິນສອງເອື້ອຍນ້ອງ ກິນສອງຄົນ. ນີ້ ຕອນນີ້ກະຕັດພາບມາຕອນທີ່ຊີ້ນເຮົາສຸກເນາະ. ນີ້ ສາມຊັ້ນສຸກລຽບຮ້ອຍ ຜັກອະໄລທຳໄມສຸກໝົດແລ້ວຈ້າ. ເຖິງຂັ້ນຕອນຮັບປະທານແລ້ວ. ເວົ້າແລ້ວກະຢາກອີກເວີຍ ຢາກເຂົ້າແດ່. ມື້ວານນີ້ກະໄດ້ ຢາກເຂົ້າແລ້ວໄປກິນ ດາດໃສ່ແລ້ວ ເຮົາຢາກມາດົນແລ້ວຫັ້ນນະເນາະ ໄປກິນ ປ້າ ອີ່ມຂະໜາດເລີຍ. ນີ້ໃຫ້ເບິ່ງໃກ້ໆ ເພິ່ນວ່າ ເອົາມາຕ້ວຍກັບແຈ່ວ ແຈ່ວນີ້ຈະເປັນແຈ່ວສຸກີ້ເດີ ແຈ່ວຖົ່ວເນາະ. ສ່ວນຫຼາຍຢູ່ປະເທດລາວເຮົານີ້ຈະມັກກິນຊີ້ນດາດໃສ່ກັບແຈ່ວສຸກີ້ເນາະ ຮູ້ສຶກວ່າມັນເຂົ້າກັນ ມັນແຊບຫັ້ນນະ. ປຸງອັນ ແຄ່ກະທຽມສັບ ແລ້ວກະອັນອີ່ຫຍັງກໍ ບັກເຜັດຊອຍ ແລ້ວກະນ້ຳປາໜ້ອຍໜຶ່ງເນາະ ຄັນໃຜມັກ ຫຼືວ່າ ແລ້ວກະໃສ່ອີ່ຫຍັງກໍ ບັກນາວ ມີບັກນາວຄົນໆ ຄຸເລຄຸເລ ແລ້ວກະແຊບ. ນີ້ເຈ້ຈະມາກິນໃຫ້ເບິ່ງເນາະ ໃຫ້ນ້ອງສາວຈັບກ້ອງໃຫ້. ຄຳແລກ ແຊບຂະໜາດເລີຍ. ມື້ນີ້ຮູ້ສຶກວ່ານ້ຳແຈ່ວຄູນົກເນາະ ແຊບເປັນພິເສດເລີຍ. ເຈ້ຍັງຖາມລາວວ່າ ເປັນສູດໃໝ່ບໍ່ນີ້ນະ? ຄືວ່າບໍ່ຄືແຕ່ລະເທື່ອ ເພິ່ນວ່າ ບໍ່ ສູດເກົ່າ. ເປັນຈັ່ງໃດ? ແຊບ ແຊບອີ່ຫຼີເດ້ທຸກຄົນ. ແລ້ວຮູ້ສຶກວ່າເຂັ້ມຂຸ້ນຄົບລົດເລີຍນະ. ອັນນີ້ຄຳທີສອງເນາະ. ໂອ້ຍ ພາກໄປແລ້ວກະຢາກໄປອີກທຸກຄົນເອີຍ. ນີ້ ອັນນີ້ແມ່ນອັນວຸ້ນເສັ້ນ ຫຼືວ່າເສັ້ນຮ້ອນເນາະ ທີ່ຈະມາກິນຜັກ ໃຫ້ນ້ອງສາວຈັບກ້ອງໃຫ້ ອັນ ຕິກິນກ່ອນ ອັນຈະຖ່າຍນະ ເພາະວ່າມັນມີເພງເດ້ ເພງມັນດັງໆ. ອັນນີ້ກະຄີບເປັນອັນໝຶກຍັກ ບໍ່ແມ່ນ ຄາງໝຶກ. ເພິ່ນຈະມີນ້ຳຈິ້ມອັນຊີຟູດໃຫ້ພ້ອມເດ້ນີ້ ນ້ຳຈິ້ມຊີຟູດໃຫ້ ເພາະວ່າມັນຈະມີເຄື່ອງທະເລຢູ່ເດ້. ປ້າ ຕ່ອນບັກໃຫຍ່ທຸກຄົນ ມົມເຂົ້າໄປ. ຄາງໝຶກນີ້ນະ ຕິກມັກເດ້ ແບບເວລາເຮົາຫຍ້ຳແລ້ວມັນກຶບໆໆຫັ້ນນະ ມັນບໍ່ຫຍາບອີກຫັ້ນນະ ມັນອັນນຸ້ມໆຫັ້ນນະ ຕິກລະມັກໆ. ອັນນີ້ມາຮອດນ້ອງສາວເນາະ ເພິ່ນກັດກຸ້ງເຂົ້າໄປ ກຸ້ງໂຕໃຫຍ່ໆ ກຸ້ງນີ້ຮູ້ສຶກວ່າເນື້ອຫວານໆເດ້ ຫຼືວ່າມັນເປັນໂຕໃຫຍ່ແລ້ວມັນຫວານຫວາເນາະ. ນ້ອງສາວກັດເຂົ້າໄປ ປາດ ເພິ່ນຍັງກິນເຜັດບໍ່ໄດ້ເດ້ ເພິ່ນຍັງກິນອັນຂອງແນວອັນແຊບໆ ແນວເຜັດໆບໍ່ໄດ້ເທື່ອເນາະ ເພິ່ນກໍເລີຍອັນບໍ່ໃສ່ໝາກເຜັດ ບໍ່ໃສ່ໝາກເຜັດກະທຽມ ມີແຕ່ຕິກໃສ່. ຫວຍ ທາງນີ້ກໍມັກເຜັດເນາະ ກໍຈັດໃສ່ໂລດແລ້ວ. ຕອນນີ້ກໍກິນເບິດແລ້ວທຸກຄົນ ເຫຼືອແຕ່ສອງຕ່ອນນ້ຳມັນໝູປະໄວ້ຫັ້ນເນາະ ຈົນຊິໄໝ້ໝໍ້ລະ. ແລ້ວກະຍັງຜັກອີກໜ້ອຍໜຶ່ງ ຕິກລະບອກວ່າຍົກອອກຊະ ນ້ອງສາວວ່າ ບໍ່ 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 ຍັງຢາກສົດນ້ຳມັນຢູ່ ເພິ່ນວ່າ ໝໍ້ມັນກະຊິແຫ້ງລະ ໄປຂໍນ້ຳຊຸບອັນຊາຄູນົກມາໃສ່ອີກ ມາເຕີມໃສ່ອີກ ເພາະວ່າເພິ່ນຍັງຢາກສົດນ້ຳແກງຢູ່ ເພິ່ນວ່າ. ນ້ຳຊຸບນີ້ກະແຊບເດ້ ນ້ຳຊຸບຄູນົກເຮັດນີ້ນະ ຮູ້ສຶກວ່າມັນກົມກ່ອມດີຫັ້ນນະ ແຊບ. ແລ້ວອັນນີ້ກະເຕີມນ້ຳຊຸບ ແລ້ວເພິ່ນກະຊິມາສົດ ແລ້ວກະມາຄີບກິນອັນຜັກສ່ວນທີ່ເຫຼືອເນາະ. ເພິ່ນວ່າເບິ່ງອັນຊີ້ນ ໂອ້ຍ ໄໝ້ ເພິ່ນວ່າ ເບິ່ງແນ່ ດຳປີໆເລີຍ ແຕ່ຕົວເອງບໍ່ຄີບອອກ. ເບິ່ງອັນນັ້ນ ຕ່ອນນ້ຳມັນເດ້ອັນນັ້ນນະ ຂະໜາດໄໝ້ເດ້ນະ ເພິ່ນເສຍດາຍເດ້ເນາະ ຊິຖິ້ມກະເສຍດາຍ ແຕ່ກະຍັງກິນຢູ່. ເພິ່ນກະເລືອກຕອນທີ່ແບບມັນບໍ່ດຳຫຼາຍມາກິນ. ແຊບ ແຊບແຮງ. ມັກກິນຫຼາຍກິນໜ້ອຍ ເບິ່ງແຕ່ຫຸ່ນກັນແລ້ວເນາະ ເຂົາເຈົ້າທ້ວງຢູ່. ຕອນນີ້ກໍມາຮອດເຮືອນແລ້ວທຸກຄົນ. ກິນຂອງຄາວແລ້ວກໍຕ້ອງກິນຂອງຫວານ. ມັງນັດແຕ່ອັນເອື້ອຍອູ້ມາໃຫ້ ເພິ່ນວ່າແມ່ຈັນໄປຫຍັງເກາະ ນ້ຳຍອນ ແລ້ວລາວເອົາມັງນັດມາໃຫ້. ຫວານແຮງ. ມັງນັດ ຫຼືວ່າສັບປະລົດ ເອົາມາໄດ້ສອງສາມມື້ ແຕ່ວ່າຫາກະເຫັນອີ່ແມ່ປອກ ຫາກະໄດ້ກິນ. ກິນຫຼາຍບໍ່ໄດ້ ເພາະວ່າອີ່ມລະ ອີ່ມດາດ ອີ່ມໝູກະທະ. ຊູຢູ່ໃສວະ? ປີແລກ ຄັ້ງແລກທີ່ໄດ້ກິນມັງນັດ ຢູ່ອັນທາງນ້ຳຍອນ ທາງເຂດພິເສດນະ ເປັນຫຼາຍໆເດນີ້. ມັນຈະມີໝ່ອງໜຶ່ງທີ່ເຂົາເຈົ້າຂາຍແບບວ່າ ເປັນເຄື່ອງຂອງປ່າເນາະ ເປັນເຄື່ອງ ອັນໃດວະ ໝາກໄມ້ອັນທ້ອງຖິ່ນ. ຍາມລະດູໜໍ່ໄມ້ກະໜໍ່ໄມ້ເຕັມແຄມທາງເຂົາເຈົ້າຂາຍນະ. ຍາມເຫັດ ລະດູເຫັດກະເຫັດເຕັມແຄມທາງ. ຍາມໝາກນັດນີ້ກະ ໝາກນັດເຕັມແຄມທາງເລີຍ ແມ່ນໝາກເຜັດ ໝາກເຂືອ ໝາກທຸກຢ່າງເນາະ ຕາມລະດູ ຍາມໃດລະແມ່ນເຂົາເຈົ້າຂາຍຢູ່ແຄມທາງນະ ທາງໄປ ເພາະວ່າມັນເປັນແຂວງທ່ອງທ່ຽວເນາະ ແບບນັກທ່ອງທ່ຽວເຂົາເຈົ້າໄປທ່ຽວ ເຂົາກໍຊື້ຊີ້ນະ ຖືກອີກເດ້. ກິນຢາບໍ່ໄດ້ອີ່ມເນາະ. ເອົາໄວ້ກ່ອນເດີທຸກຄົນ ດຽວຊິໄດ້ອາບນ້ຳ ອາບນ້ຳນອນລະຕອນນີ້. ນ້ອງສາວຍັງໄປອາບຢູ່ເນາະ ໃຫ້ນ້ອງສາວອາບແລ້ວກໍຊິໄປອາບນ້ຳນອນລະ. ລາໄປກ່ອນເດີ ຝາກທຸກຄົນກົດຕິດຕາມ ກົດໄລຊ່ອງຈິກສາວລາວນ້ອງສາວແດ່ເດີ. ບາຍບາຍ ເຈີກັນຄລິບໜ້າເດີ.